ລູກເຕົ້າ ມາເກັບບັກແຕງ ຂ້າງນີ້ ເນາະ ຂ້າງດຽວກິນເບິດຕະປູ ຍັງພຸ້ນອີກເດ້ຫັ້ນນະ ນີ້ ເອົ້າ ໃໝ່ໆ ສົດໆເລີຍ ເປະໃສ່ຫົວເລີຍແມ່ ອັນນັ້ນນະ ຈະຄື ພຸ້ນນະບັກຫຼາຍ ໂຍນບໍ່ມັກໜ່ວຍໃຫຍ່ ມັກໜ່ວຍນ້ອຍ ເຮົາບໍ່ໄດ້ສີດຢູກສີດຢາດອກ ມີແຕ່ ບັກແຕງທຳມະຊາດ ພີ່ນ້ອງເອີຍ ກ້ອງພີ່ເດີ ພີ່ນ້ອງ ມາ ມາ ພີ່ນ້ອງ ພີ່ນ້ອງ ເອົາເບິ່ງໃກ້ໆ ເບິ່ງໃກ້ໆ ເອົາ ເອົາ ນີ້ ປາດ ນີ້ ເອົາ ເອົາ ຕົວໃດເປັນເອົາລາວໂລດ ເອົາ ເວົ້າວ່າຊິໃຫ້ບັກກຸນໄປເລາະຂາຍມື້ແລງ ເອົາເບິ່ງໃກ້ໆ ພີ່ນ້ອງ ໃໝ່ໆ ສົດໆ ໃໝ່ໆ ສົດໆ ບໍ່ມີ ບໍ່ມີສີດຢູກສີດຢາ ມີແຕ່ M100 ນີ້ ກັບແປ້ງນົວໃສ່ກັນ ຊາວສວນເຂົາໃຫ້ ກັດກິນເບິ່ງດູໂຈ້ ອັນນີ້ກິນສົດໆ ເລີຍ ຄືຫວານໆ ກິນເລີຍ ມື້ນີ້ ຍັງຄ້າງຍາວພຸ້ນເດ້ ເບິດລະ ຍັງຄ້າງຍາວພຸ້ນໃດ ຍັງຄ້າງຍາວ ຫາກໍເລີ່ມ ເບິ່ງຢູ່ປ່າເຈົ້າ ເອົາ ເອົາ ອັນນີ້ບໍ່ໄດ້ໃສ່ຢາ ບໍ່ ແບບທຳມະຊາດ ໄດ້ກິນຄາຕົ້ນແບບສົດໆ ເລີຍ ເຮັດໃຫ້ເຫັນເລີຍ ບໍ່ໄດ້ຕົວະ ບໍ່ໄດ້ຫຼອກ ບໍ່ໄດ້ຕົວະຜູ້ໃດອີກ ແບບສົດໆ ໃໝ່ໆ ເລີຍ ນີ້ ກັດ ກັດທຸກກິນນະ ໃຫ້ເດັດແບບສົດໆ ກັດແບບໃໝ່ ເລີຍ ບໍ່ເຊື່ອນີ້ ນີ້ ແມ່ກໍບໍ່ເຫັນ ເອົາ ເອົາ ເດັດມາໃໝ່ໆ ນີ້ ເອົາ ເອົາ ໂຈ້ ໂອ້ ແຊບ ໃໝ່ໆ ມື້ອື່ນພໍດີຫັ້ນນະ ບັກແຕງຄ້າງຍາວນີ້ ກໍພໍດີ ນີ້ບັກອຶກໍເປັນຕາຕອນລະນີ້ນະ ພໍແລ້ວ ມັນຈັດການແຕ່ມື້ນັ້ນ ເດ້ ນີ້ລະ ບັກອຶຫັ້ນນະ ໂປ່ງໃໝ່ອີກແລ້ວເດ້ ມັນເປັນໂງນ ເປັນໂງນ ເປັນແຕ່ແຖວນີ້ໄປນີ້ນະ ນີ້ ແຖວນັ້ນຍັງນັ້ນຢູ່ ນີ້ຄືຕົວໜ່ວຍໃຫຍ່ ເກັບຂາຍມື້ແລງກໍໄດ້ເນາະ ແລງກໍລົງມາເກັບຂາຍ ໃຫ້ກຸນເລາະຂາຍທາງບ້ານນີ້ ຈົ່ງແຕ່ໜ່ວຍນ້ອຍໄວ້ ມັນບໍ່ຍາກດອກ ເກັບໜ່ວຍໃຫຍ່ນີ້ອອກຂາຍໂລດ ໄດ້ເທົ່າໃດກໍ 10 ກໍເອົາຕົວບໍ່ ນີ້ ຂ້ອຍວ່າແມ່ນຖົ່ວອັນນັ້ນ ຖົ່ວຟຸມ ຖົ່ວຟຸມ ໂອ້ຍ ເຫື່ອຕາຍ ໄດ້ເຮັດຄ້າງໃສ່ ບໍ່ໄດ້ຊື້ແກ່ນມັນ ຂໍແນວນຳເຂົາເຈົ້າຫຼົງ ຢ່າມັນເປັນບັກຖົ່ວລາຍ ບັກຖົ່ວປີຫັ້ນນະ ຖົ່ວຟຸມບ້ານເຮົາຫັ້ນນະ ອັນນີ້ກໍເຫຼືອຂຶ້ນຄ້າງເບິດລະ ໄປເກັບໝາກຕົວນັ້ນນະ ໂອ້ ຄັນເປັນແຖບນີ້ນີ້ ພຸ້ນນະ ບັກງາມໆນະ ບັກຖົ່ວນີ້ນະ ແຕ່ຍັງບໍ່ໄດ້ ຖົ່ວອັນໄຮ່ນີ້ ໂລລະ 10 ພັນເມືອນະ ຊົ່ວມັນຊິເປັນເນາະ ບັກຖົ່ວປີເຂົາເອີ້ນ ລົງມາເກັບຜັກ ເກັບຊ່ອຍກັນ ບໍ່ແມ່ນວ່ານັ້ນດອກ ໄດ້ ໄດ້ ມັນເກັບດີ ມັນຫຼາຍຢູ່ ຊ່ອຍກັນ ຜັກຊຸບອັນນີ້ນະ ມີໝາກ ມີຍອດ ມີຫຍັງຄົບ ເຕັມລະ ເຕັມກະແສະລະ. ອັນນີ້ເກັບຍອດບັກອຶ ຍອດບັກອຶ ຍອດບັກນ້ຳ. ໂອ້ ສຽງນົກສຽງຫຍັງ ຄືຕາມທຳມະຊາດ. ຮ່ອງນີ້ແມ່ນປູກໃສ່ຄ້າງ ໄປເອົາໝາກແຖວມານີ້ ສວນຕົວນີ້ ຈັກໜ້ອຍກໍໄດ້ເກັບນີ້ນະ ຕົວນີ້ນະ ຊາວໄປຫັ້ນອີກຕໍ່ອີກ. ຕົວນີ້ປູກບັກແຕງໂດຍສະເພາະເດ້ ຕົວນີ້ ຂຸດລຽນບາດ ລຽນບາດ ເອົາກໍເລົາກໍແຊງອອກ ເກັບຍອດບັກບວບ ດອກບັກບວບແລ້ວລະ ບັດນີ້ມາເອົາຍອດບັກອຶ ດອກບັກອຶ. ບໍ່ເຮັດຂາຍໝາກ ຂາຍ ຍອດຂາຍດອກມັນ. ຂ້າງສັ້ນ ບັດນີ້ມາຂ້າງຍາວບັດນີ້ນະ. ຄັນວ່າເຮັດເຕັມເນາະ ຄັນເຮັດເຕັມໂຕນີ້ເນາະ ໂອ້ ຂະໜາດ 10 ເຄືອໜຶ່ງເດ້ໂຕນັ້ນ ເບິ່ງ ເບິ່ງດູ ພຸ້ນນະ 10 ເຄືອ ຫາວດຽວ ຫາວດຽວ. ໂຕນີ້ເລີ່ມ ຫາກໍເລີ່ມເປັນໂຕນີ້. ວ້າ ເຈົ້າເອີຍ ໜ່ວຍນີ້ຍັງດຳ. ໂອ້ ໂຕນີ້ໃຫຍ່ລະ ມາມື້ນີ້. ເອົາ ໂອ້ ເຕັມ ພຸ້ນນະ ພຸ້ນນະ ເຈົ້າ ເອົາ ເອົາ ທຳບັກຫຼາຍ ໂອ້ ແລ້ວ ຄົນລະພັນເດ້ເນາະ. ຄືກັນບໍ່? ຄືກັນ ພັນດຽວກັນ. ປ່ອງນີ້ປ່ອງດຽວ ຄືດຳ. ໂຕອັນກູປູກໄມ້ອັນໂຈ້ ບໍ່ແມ່ນແນວນີ້ ແນວເປັນພົ້ວເດ້ໂຕນັ້ນ. ເອີ ຈັກມື້ ໃໝ່ໆ ສົດໆ ນີ້ ຈາກສວນ. ບັກຖົ່ວ ບັກຖົ່ວກໍກຳລັງງາມ. ເອີ ວ່າເປັນບັກຖົ່ວນັ້ນ ເປັນບັກຖົ່ວຟຸມນັ້ນນະ ເຮັດຄ້າງເລີຍ. ກຳລັງງາມພຸ້ນນະ ໂອ້ ຂຽວເປັນຕາອອນຊອນຂະໜາດ ພີ່ນ້ອງເອີຍ. ໂອ້ຍ ຜູ້ຊິກິນນຳຊາວສວນກໍມີ. ກໍມັນເທີມກັນຄັກໆ ນີ້ໂວ້ຍ. ຄວາມໃຫຍ່ນະປໍ ພຸ້ນນະ ເຫັນບໍ່ນີ້ ເປັນໝາກ. ໂອ້ ໂອ້ ດົກຂະໜາດ. ເອີ ດົກຂະໜາດມຶງ. ຂອງເຈົ້າມັນບໍ່ທັນໃຫຍ່ເທື່ອ. ເອີ ມັນບໍ່ໃຫຍ່ ອີກນິດໜຶ່ງ. ພ້ອມນີ້ນີ້ ພ້ອມກັບບັກຖົ່ວກັບອັນນີ້ນີ້ ອັນນີ້ໄດ້ກິນກ່ອນລະ. ເກັບຜັກພຸ້ນໄປ ເອົາວະ ບໍ່ ມັນນ້ອຍໆ ບໍ່ ບໍ່. ລົງມາເກັບຜັກ ມື້ນີ້ກໍໄດ້. ໂອ້ ສະອອນແຕ່ບັກແຕງ. ເສຍທີ່ປູກໜ້ອຍໂພດ ໝາກນະ. ທົດລອງ ໂອ້ ໄດ້ຜົນ ໄດ້ຜົນ ໝາກແຕງນີ້ ໄວ ປູກລຸນບັກບວບເດ້ນີ້ ເປັນໝາກລະ ຂ້າງນ້ອຍໆ ນີ້. ເປັນພົ້ວສວຍຢູ່ ເກັບເກືອບຄູ່ມື້ ເກັບກິນຊື່ໆ ດອກລະ ບໍ່ທັນໄດ້ຂາຍ. ພຸ້ນ ຂ້າງຍາວມັນພຸ້ນ ໂຕນັ້ນປູກລຸນເດ້. ເລີ່ມເປັນດອກ ຂ້າງຍາວນີ້ ເປັນດອກເປັນໝາກແດ່ລະ. ປູກລຸນໂຕນັ້ນ ໂຕນັ້ນຫັ້ນ ອັນນີ້ແຖວນີ້ແມ່ນບັກບວບນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫ້າຂ້າງ. ລ່ອງນີ້ເອົາບັກອຶໃສ່ ນີ້ເປັນແຖວໄປນີ້. ມາຕອນຢູ່ພີ້ເດີ ຍອດບັກອຶເດີ ແຖວນີ້. ນີ້ບັກຖົ່ວ ວ່າແມ່ນບັກຖົ່ວອັນນັ້ນ ບັກຖົ່ວອັນຍາວ ອັນເປັນຖືບັກຖົ່ວຟຸມຊ້ຳ. ນີ້ ອັນນີ້ບັກແຕງ ອັນນີ້. ໂອ້ ເບິ່ງແມ່ ມາເບິ່ງພີ້ແມ່ ເກັບເລີຍບໍ່ ບັກແຕງ. ມື້ອື່ນຢ່າເກັບເນາະ. ລູກເຕົ້າມາເກັບບັກແຕງ ຂ້າງນີ້ເນາະ ຂ້າງດຽວກິນເບິດຕະປູນ. ຍັງພຸ້ນອີກເດ້ຫັ້ນນະ. ນີ້ ເອົາ ໃໝ່ໆ ສົດໆ ເລີຍ ເປ້ໃສ່ຫົວເລີຍແມ່ ອັນນັ້ນນະ ຈະຄື ພຸ້ນນະບັກຫຼາຍ ໂຍນບໍ່ມັກໜ່ວຍໃຫຍ່ ມັກໜ່ວຍນ້ອຍ. ເຮົາບໍ່ໄດ້ສີດຢູກສີດຢາດອກ ມີແຕ່ ບັກແຕງທຳມະຊາດ. ພີ່ນ້ອງເອີຍ ເບິ່ງກ້ອງພີ້ເດີ ພີ່ນ້ອງ. ມາ ມາ ພີ່ນ້ອງ ພີ່ນ້ອງ ເອົາເບິ່ງໃກ້ໆ ເອົາເບິ່ງໃກ້ໆ ເອົາ ເອົາ ນີ້ ປາດ ນີ້ ເອົາ ເອົາ ຕົວໃດເປັນເອົາລະເອົາໂລດ. ເອົາ ເວົ້າວ່າຊິໃຫ້ບັກກຸນໄປເລາະຂາຍມື້ແລງ. ເອົາເບິ່ງໃກ້ໆ ພີ່ນ້ອງ ໃໝ່ໆ ສົດໆ. ເອີ ໃໝ່ໆ ສົດໆ ເດັດແບບ ບໍ່ ໃໝ່ໆ ເລີຍ. ບໍ່ມີສີດຢູກສີດຢາ ມີແຕ່ເອັມຮ້ອຍ ນີ້ ກັບແປ້ງນົວໃສ່ກັນ ຊາວສວນເຂົາໃຫ້ ກັດກິນເບິ່ງດູໂຈ້ ກິນສົດໆເລີຍ ສົດໆຈາກສວນຫວານ ຄືຫວານໆກິນເລີຍ ມື້ນີ້ ຍັງຄ້າງຍາວພຸ້ນເດ້ ເບິດລະ ຍັງຄ້າງຍາວພຸ້ນໃດ ຍັງຄ້າງຍາວ ຫາກໍເລີ່ມ ເບິ່ງຢູ່ປ່າເຈົ້າ ເອົາ ເອົາ ອັນນີ້ບໍ່ໄດ້ໃສ່ຢາ ບໍ່ ແບບທຳມະຊາດ ໄດ້ກິນຄາຕົ້ນແບບສົດໆເລີຍ ເຮັດໃຫ້ເຫັນເລີຍ ບໍ່ໄດ້ຕົວະ ບໍ່ໄດ້ຫຼອກ ບໍ່ໄດ້ຕົວະຜູ້ໃດອີກ ແບບສົດໆໃໝ່ໆເລີຍ ນີ້ ກັດສູ່ກິນນະ ໃຫ້ເດັດແບບສົດໆ ກັດແບບໃໝ່ ເລີຍ ບໍ່ເຊື່ອນີ້ ນີ້ ແມ່ກໍບໍ່ເຫັນ ເອົາ ເອົາ ເດັດມາໃໝ່ໆນີ້ ເອົາ ເອົາ ໂອ້ ແຊບ ໃໝ່ໆ ມີຟ້າລົມແລ້ວກໍຍັງເຫັນຄົນຢູ່ບ້ານດອນນີ້ໃສ່ເສື້ອຊູຊີບ ງານໂຕນີ້ຂ້າງໂຄກລະ ເຫັນແຄ່ຫາດເບິດລະ. ເຮືອຈອດຢູ່ນອກພຸ້ນເດ້ນີ້ ຕອນນັ້ນມາຈອດຢູ່ນີ້ ບາດນີ້ຈອດຢູ່ນອກພຸ້ນລະ. ເລີ່ມລົມໆມາໜ້ອຍໜຶ່ງລະ. ວ່າຊິເມືອສົ່ງລູກ ແລ້ວບັດນີ້ເຂົາເຈົ້າເມືອນຳເຮືອເຫຼັ້ມນີ້. ຜູ້ຂັບເຮືອໃສ່ເສື້ອຊູຊີບ ລອງມາກະໃສ່ ແຕ່ວ່າເລີ່ມລົມມາໜ້ອຍໆ ກະບໍ່ເປັນຫຍັງດອກ. ເປັນແຄຫາດເບິດລະ ແລ້ວເຂົາເຈົ້າມາລ້ຽງງົວລ້ຽງຫຍັງ. ຮອດກາງຂອງຫັ້ນເດ້ ໄປກີ້ນີ້. ພາເບິ່ງເໜືອ ອັນນີ້. ແຄຫາດເບິດລະ ໄປນ້ຳບໍ່ພໍຄືບເດ້.